ສະບາຍດີ ເຊົ້າວັນພະຫັດທຸກຄົນ. ມື້ນີ້ອອກມາຄອກງົວ ອອກມາເອົາເກືອໃຫ້ງົວກິນທຸກຄົນ. ວ່າແຕ່ໄດ້ຍິນສຽງລົດນີ້ແລ່ນມາໂລດ ເພາະວ່າມັນເຄີຍໄດ້ກິນນຳ. ໂຕນີ້ກະເປັນໜອງສາກຸ້ມແລ້ງເດ້ນີ້ ເອົາໄວ້ໃຫ້ງົວ ຈົກໄວ້ຫວ່າງ 2 ປີຫຼັງ ແລ້ວກະອອກມາຫົດຕົ້ນກໍໄຜ່ ປູກກໍໄຜ່ທຸກຄົນເອີຍ ລອງປູກ ຈັກຊິເປັນຈັ່ງໃດແຫຼະ ຈັກຊິເກີດຫຼືບໍ່ເກີດ. ແຕ່ວ່າສອງມື້ແລ້ວບໍ່ໄດ້ມາຫົດນ້ຳນີ້ ພວມມາຫົດ ມາກະເຫັນມັນແຕກແໜງອອກໜ້ອຍໜຶ່ງນີ້ ຄືຊິຕິດຢູ່ດອກຄື ພໍໄດ້ເປັນຮົ່ມ. ແຕ່ວ່າມັນເກີດຕົ້ນນີ້ກະຊິເອົາມາປູກໄວ້ຫຼາຍໆຢູ່ ພໍໄດ້ມາຊົນຮົ່ມຍາມແດດຈັ່ງຊີ້ ໃຫ້ງົວຊົນຮົ່ມເນາະ. ແລ້ວກະໄມ້ມັນກະໃຊ້ເປັນປະໂຫຍດ ອ້ອມຮົ້ວອ້ອມຮາວ ກໍໄຜ່ ກໍໄຜ່ມັນງາມ ລຳງາມ. ຂ້ອຍມັກແຕ່ເຫິງແລ້ວທຸກຄົນເອີຍ ຢາກປູກໄວ້ແຕ່ເຫິງແລ້ວ ແຕ່ວ່າມັນບໍ່ທັນມີໂອກາດ. ຕອນນີ້ກະໄດ້ລອງເອົາມາປູກອັນໜຶ່ງ ເກີດໃຫ້ໄຄຕີນີ້ ນີ້ມັນພວມແຕກແໜງໜ້ອຍໆ ຫົດນ້ຳ. ບໍ່ຄ່ອຍໄດ້ມາ ກະໄດ້ເຂົ້າໄປເຫັນຄລິບເຂົາເນາະ ເຂົາຢອດນ້ຳຫັ້ນນະ ກະເລີຍມາທົດລອງເຮັດເບິ່ງ ເປັນນ້ຳອອກ ຢອດເທື່ອລະໜ້ອຍ ເທື່ອລະໜ້ອຍ. ບາງເທື່ອຂ້ອຍກະບໍ່ໄດ້ມາ ເບິດມື້ກະບໍ່ໄດ້ມາກະມີ ເພາະວ່າຍາກວຽກ ຍາກວຽກຢູ່ເຮືອນນະທຸກຄົນ. ນີ້ກະເຮັດຄອກກັ້ນໃບເນາະ ຢ້ານວ່າບາງເທື່ອວ່າມັນປົ່ງໃບປົ່ງຫຍັງນີ້ ພໍດີ ຄັນບໍ່ລ້ອມໃບນີ້ບໍ່ຍັງແຫຼະ ງົວ ງົວຊິກິນ ງົວ 10 ປາຍໂຕ ກຳລັງຫິວໂຫຍ ເພາະວ່າຊ່ວງນີ້ເປັນລະດູແລ້ງ ຫຍ້າກະບໍ່ມີ ມີແຕ່ເຟືອງແຫຼະ ແກ່ເຟືອງມາໄວ້ໃຫ້.